ໜ້າງານມັນບໍ່ຄືບໍ່? ງານການ ບໍ່ຄືວ່າເປັນຕາເຮັດ ມື້ 150,000 ແຕ່ບໍ່ມີງານເຮັດ ຄິດວ່າຊິເຮັດໝົດເດືອນນີ້ ແຕ່ແບບເຮັດວຽກເຂົາສັ່ງຕະຫຼອດເລີຍ 24 ຊົ່ວໂມງ. ບາງຄົນນັ້ນຈົນໄຫ້ເລີຍ ມັນວ່າຢ່າລະ ບໍ່ ເທື່ອໜ້າບໍ່ໄປລະ. ງານທີ່ເຮົາຢາກເຮັດບໍ່ໄດ້ເຮັດ. ຈັກຢູ່ບໍ່ນ້ອງສອນ? ຢູ່ບ້ານນີ້ບໍ່? ຢູ່ບ້ານສະແລວ. ບໍ່. ເຄີຍເບິ່ງຄລິບຢູ່ບໍ່? ເຄີຍເຫັນລາວຢູ່ບໍ່? ຊິເວົ້າກະຍົກຕົວຢ່າງກະເປັນແບບດຽວກັນກັບຄອບຄົວເຈົ້າເດີ ນັ້ນກະ ລາວກໍຢູ່ກັບພໍ່ສອງຄົນ. ເຈົ້າກໍຢູ່ກັບແມ່ສອງຄົນ. ພີ່ນ້ອງເນາະ ຖືວ່າມື້ນີ້ເປັນອີກມື້ໜຶ່ງເນາະ. ປ້າ ແດດຮ້ອນແດດວ່າ ພີ່ນ້ອງເອີຍ ແສບບີໆເລີຍ. ມອງໄປທາງຊ້າຍກໍເບິ່ງຮອດບໍ່ໄດ້ພີ່ນ້ອງ ມອງໄປທາງຂວາທາງຊ້າຍກໍແສບໄປເບິດເລີຍເນາະພີ່ນ້ອງເນາະ. ເປັນເວລາທ່ຽງເນາະ ມາພົບມາເຈີກັນມື້ນີ້ກໍຢູ່ນີ້ແຫຼະພີ່ນ້ອງເນາະ ຢູ່ຮົ່ມກົກມ່ວງ ຢູ່ບ້ານກະດັບ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ກຳລັງວ່າຊິເຂົ້າໄປຢ້ຽມຢາມຕໍ່ນຳກັນອີກເນາະ ຕິດຕາມນຳກັນອີກ ສຳລັບທາງນ້ອງລາເນາະ. ແຕ່ວ່າທາງນ້ອງເພິ່ນມາແຕ່ຖາງໄຮ່ແລ້ວພີ່ນ້ອງເອີຍ ໄປບໍ່ທັນຊ້ຳເນາະ ເພາະວ່າບໍ່ຊຽງກະຫາກໍອອກມາ ເພາະວ່າເອົາລົດໄປເຊັກລົມແດ່ເນາະ. ຕອນທີແລກວ່າຊິເຂົ້າໄປເບິ່ງທາງນ້ອງເພິ່ນຖາງໄຮ່ ເບິ່ງອາຊີບຫັ້ນແຫຼະພີ່ນ້ອງເນາະ. ອາດຈະບໍ່ທັນລະພີ່ນ້ອງ ເພາະວ່າເຫັນນ້ອງເພິ່ນມາແລ້ວ. ເອົາ ບໍ່ເປັນຫຍັງເນາະ ອາດຈະເປັນຊ່ວງແລງໆ ຈັ່ງຕິດຕາມເບິ່ງນຳກັນເນາະວ່ານ້ອງເພິ່ນເຮັດວຽກເຮັດງານແບບໃດເນາະພີ່ນ້ອງເນາະ. ເພາະວ່າຖືວ່າເປັນອີກເຄສໜຶ່ງ ອັນນີ້ກໍທາງພີ່ນ້ອງ FC ເຮົາໃຫ້ຄວາມສົນໃຈຫຼາຍເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະກ່ອນຈະເຂົ້າໄປພູດຄຸຍຖາມທາງນ້ອງລາເນາະ ຫຼືວ່ານ້ອງຫຼອກແຄພີ່ນ້ອງເອີຍ ທາງພີ່ນ້ອງ FC ເຮົາວ່າ ໂອ້ຍ ປ່ຽນຊື່ຊະວ່າຊັ້ນ ປ່ຽນເປັນນ້ອງຫຼອກແຄຊະວ່າຊັ້ນເນາະ. ເອົາ ຫັ້ນແຫຼະພີ່ນ້ອງ ກໍວ່າກັນໄປເນາະພີ່ນ້ອງເນາະ. ພໍດີວ່າຕອນນີ້ກໍພັກທ່ຽງພໍດີພີ່ນ້ອງເອີຍ. ເມື່ອວານນີ້ກໍໄດ້ຍິນຕິດຕາມຂ່າວທາງນ້ອງສອນເນາະ ທາງນ້ອງສອນກໍໄປເຮັດວຽກເຮັດງານຢູ່ທາງວຽງຈັນເນາະ. ກ່ອນຊິໄປກໍພູດຄຸຍກັບທາງນາຍຈ້າງບໍ ຄືວ່າວັນລະ 400,000 ກີບພີ່ນ້ອງເອີຍ. ບັດພໍເຮັດວຽກມາແລ້ວ ລາວວ່າຕົກລົງກັນວັນລະ 150,000 ກີບ. ເອົ້າ ກໍຖືວ່າຕົກລົງບໍ່ຕົງກັນເນາະ. ອັນນີ້ກໍດຽວໂທຖາມທາງນ້ອງເພິ່ນກ່ອນພີ່ນ້ອງເນາະ. ເປັນເວລາທ່ຽງພໍດີ ຊິຢູ່ໄດ້ຈັກມື້ເດ້ພີ່ນ້ອງເນາະ. ຢູ່ນີ້ກໍສັນຍານກໍບໍ່ຄ່ອຍມີເດ້ພີ່ນ້ອງ ສັນຍານໂທລະສັບກະເນາະ. ເອົາ ດຽວໂທເບິ່ງກ່ອນ. ຕິດຢູ່ພີ່ນ້ອງເນາະ. ໃສລະ ເປີດກ້ອງກ່ອນ. ຮັລໂຫຼ ຮັລໂຫຼ ສະບາຍດີ. ໂອ້ຍ ສຽງຄືເສົ້າແທ້ ເປັນຈັ່ງໃດນະ? ໂອ້ຍ ຮະ? ຄິດຊິເມືອ ແຕ່ບໍ່ມີເງິນ. ຢາກເມືອແຫຼະ? ຢາກເມືອ ເອີ ເວົ້າວຽກທີ່ໂຕເຮົາຢາກເຮັດແບບ ເອີ ມັນເປັນຈັ່ງໃດລະ? ມັນເປັນຈັ່ງໃດ ເພິ່ນເຂົາເຈົ້າແບບບໍ່ເອົາເງິນໃຫ້ບໍ່ ຫຼືວ່າແບບໃດນະ? ຍັງມາ ບໍ່ໃຫ້ແຫຼະ. ໝູ່ຢາກເມືອມາ. ເຈົ້າເດ້ ຖ້າເຈົ້າກໍຢາກມາຄືກັນບໍ່? ເອົາລົງ ຢາກມາແຫຼະ. ເອີ ເຮັດຈັ່ງໃດບາດນີ້ ລົດຄ່າວຽງລົງມາບ້ານເຮົາເທົ່າໃດຊະ ເຈົ້າໄປແຕ່ເກົ່າ? 380,000. 380,000 ກີບເນາະ. ເຮົາຂຶ້ນນັ້ນ 380,000 ດຽວນີ້ຫັ້ນຂຶ້ນແລ້ວ 460,000 ເຂົາຂຶ້ນ ເຂົາ ໂທມາບອກຂ້ອຍ. ຈະຊິລົງ ເພາະວ່ານ້ຳມັນມັນແພງເດ້ ເຂົາເຈົ້າປັບຂຶ້ນ. ໂດຍ. 480,000 ເນາະ 500,000 ໄດ້ຊະເນາະ. 500,000 ຈາກວຽງຈັນມາຮອດເຊໂປນ ພີ່ນ້ອງ 500,000 ກີບຊະ. ໄຫ້ຍັງ. ຮະ ເປັນຫຍັງກໍໄຫ້? ໄຫ້ຄິດຮອດບ້ານ ໄຫ້ແບບວຽກບໍ່ເປັນຕາເບິ່ງນະ. ຫຼາຍຄົນບໍ່ເຄີຍອອກຕ່າງເມືອງຕ່າງແຂວງ ພີ່ນ້ອງເອີຍ. ໄປເຈີແບບນີ້ກະຮຽບຮ້ອຍ ເງິນສ້າງອີກ. ບັດນີ້ຊິລົງພັກກໍລົງມາມື້ໃດບັດນີ້ລະ? ບໍ່ຮູ້ແຫຼະ ຍັງບໍ່ມີເງິນ. ຄັນວ່າອົດທົນສູ້ເອົາກ່ອນນີ້ ມັນເປັນແນວໃດນະ? ງານມັນບໍ່ຄືບໍ່? ງານການ ບໍ່ຄືວ່າເປັນຕາເຮັດ ມື້ 150,000 ແຕ່ບໍ່ມີງານເຮັດ ຄິດວ່າຊິເຮັດໝົດເດືອນນີ້ ແຕ່ແບບເຮັດວຽກເຂົາສ້າງຕະຫຼອດເລີຍ 24 ຊົ່ວໂມງ. ເຮັດວຽກນະ 24 ຊົ່ວໂມງ. ໂອ້ ເປັນລົມພໍດີແລ້ວນີ້ ພີ່ນ້ອງເອີຍເນາະ ເຮັດ 24 ຊົ່ວໂມງ. ພັກຄືກັນ ແຕ່ເລີກຕອນແລງຫັ້ນ 6 ໂມງພຸ້ນ ຈົນກວ່າຊິຄ່ຳນະ. ເຂົາເຈົ້າບໍ່ໄດ້ເຮັດໂອທີໃຫ້ເດີບໍ່ຊະ? ເອົາແລ້ວບາດນີ້ພີ່ນ້ອງ ສັນຍານກໍບໍ່ຄ່ອຍດີປານໃດແຫຼະ ເພາະວ່າຢູ່ບ້ານ ໂດຍ ທາງນ້ອງເພິ່ນນີ້ ເນາະ. ໂດຍ ແບບເຮົາເຮັດຢູ່ນອກເດ້ ເຮົາບໍ່ໄດ້ເຮັດຕົວເມືອງ. ບັດນີ້ຊິພາກັນລົງມາກ່ອນບັດນີ້ເນາະ. ໄປນຳກັນຈັກຄົນລະ ໝູ່ຄູ່ມື້ນັ້ນ? ສີ່ຄົນ. ໄປນຳກັນ ແຕ່ໝູ່ສອງຄົນນັ້ນຈົນໄຫ້ເລີຍ ມັນເວົ້າຢ່າລະ ເວົ້າເທື່ອໜ້າບໍ່ໄປລະ. ງານທີ່ເຮົາຢາກເຮັດບໍ່ໄດ້ເຮັດ. ບັດນີ້ຊິພາກັນລົງມາກ່ອນນະ ສອງຄົນຊັ້ນບໍ່? ເມືອໝົດລາວວ່າ. ອໍ ເມືອເບິດເລີຍ. ແບບລາວບອກວ່າ ຊຸມເຈົ້າບໍ່ເມືອບໍ່? ເມືອພ້ອມກັນ ລາວເວົ້າ ບໍ່ຮູ້ເດ້ ຍັງໄກ. ຕ້ອງຫາເງິນຄ່າລົດກ່ອນໄດ໋ນີ້ເນາະ. ແຕ່ວຽກງານເຮົາ 30 ມື້. ໂດຍ. ຫາເງິນຄ່າລົດຊື້ ເຕີມອັນນີ້ກ່ອນແຫຼະນີ້ເນາະ. ຢູ່ບ່ອນຄິວລົດອັນຍັງໄກ. ຄືວ່າພາກັນຫິ້ວກະເປົາໄປໃສມື້ເຊົ້າ? ໂດຍ. ຄິດວ່າຊິໄປຢືມເງິນໝູ່ກ່ອນ ເພື່ອໃຫ້ມັນລອດຕົວນີ້ກ່ອນ. ເນາະ ເອົາ ຄັນວ່ານັ້ນກໍມາຕັ້ງຫຼັກໃໝ່ເນາະ ຄັນວ່າມີງານກໍຈັ່ງຫາເຮັດວຽກເຮັດງານ. ໂດຍ. ສັນຍານກໍບໍ່ຄ່ອຍດີເດ້ພີ່ນ້ອງ. ສັນຍານ 3G. ທາງອ້າຍ ກໍສັນຍານກໍ 3G. ຢາກຊ່ອຍຢູ່ ສົ່ງຄ່າລົດກໍ ແຕ່ວ່າຫາກເບິ່ງທາງ ດຽວນີ້ກໍແຫ້ງໄໝ້ເຮືອນ ດຽວນີ້ທາງອ້າຍກໍ ໂອ້ຍເນາະ ພີ່ນ້ອງ ເຮັດຈັ່ງໃດຊະ? ພາກັນນອນຮ້ອງໄຫ້ຢູ່ເນາະ. ໂອ້ຍ ແລ້ວ ນ້ອງສອດ ຈັກວ່າເຮັດງານແລ້ວມັນບໍ່ອັນນີ້ວ່າຊັ້ນ ກໍເລີຍພາກັນນອນໄຫ້ກອດກັນຢູ່. ໄປຢູ່ກັບໃຜ? ໄປເດີຫຼ້າເດີ ຈັ່ງໃດກໍດຽວກິນເຂົ້າກິນນ້ຳແລ້ວບໍ່? ກິນແລ້ວບໍ່ເຂົ້າ? ກິນເຂົ້າກິນນ້ຳເດີ ຄັນວ່ານັ້ນດຽວອ້າຍຊິໂທນຳໃໝ່ເດີ. ນັ້ນແຫຼະ ໂດຍ ລອງເບິ່ງກ່ອນເນາະ ຄັນວ່າກ້າບໍ່ໄຫວແທ້ກໍດຽວ ເພາະວ່າມັນຄືວ່າຫັ້ນແຫຼະພີ່ນ້ອງເອີຍ ມານຳກັນຫຼາຍຄົນບາດນີ້ເນາະ ທັງສີ່ຄົນພຸ້ນ ລອງເບິ່ງກ່ອນ ພາກັນແລ້ວຢ່າປະຢ່າຖິ້ມກັນໄດ໋ ໂດຍ ເບິ່ງນຳກັນກ່ອນເດີ. ເຮົາເຄີຍຜ່ານແຕ່ບໍ່ຮູ້ວຽກ. ຜູ ຝຸ່ນຂຶ້ນຫຼັງຄາເຮືອນສອງຊັ້ນສາມຊັ້ນພຸ້ນ ເປັນຕາຢ້ານ. ກໍວ່ານີ້ໄປສ່ຽງຊີວິດຕາຍຢູ່ນີ້ແຫຼະ ເຮັດວຽກນີ້. ໂອ້ ງານສູງ ອີ່ຫຼີ ກໍບໍ່ຕິແລ້ວນະ. ໄປຫັ້ນແຫຼະເດີ ບໍ່ໄດ້ຜູ້ອື່ນ ຜູ້ລະ 500,000. ວ່າກັນລະ ຈັ່ງວ່າ ມັນແບບເງິນເດືອນ ເງິນມື້ ເງິນຄ່າມື້ແບບມື້ໜຶ່ງ 500,000 ສູງ ເຂົາເຮັດວຽກ. ແບບເຮົາເຮັດບັດຕາມ ມັນເຮັດຄາດຕາມ. ມັນສັນຍານບໍ່ຄ່ອຍດີເດີລະ ຄັນວ່າເມືອຮອດເຮືອນນະ ດຽວອ້າຍຊິໂທຫາເດີ ເບິ່ງກ່ອນເດີ. ໂດຍ ໂທຫາໃໝ່. ໂດຍ ໂດຍ. ຢູ່ບ້ານກະດັບຢູ່ ມັນສັນຍານບໍ່ຄ່ອຍດີ. ໂດຍ ຂ້ອຍກໍສັນຍານບໍ່ຄ່ອຍດີຄືກັນ. ເອົາ ໂອເຄລະ ສູ້ໆເດີ ເບິ່ງກັນໄດ້ ຢ່າປະຖິ້ມກັນໄດ້ເດີ. ໂອເຄເດີ. ສະບາຍດີເດີ. ໂດຍ ໂດຍ ເອົາ ສັນຍານບໍ່ຄ່ອຍດີພີ່ນ້ອງເອີຍ ມັນກຶກໆກັກໆຢູ່ໂລດ ທຳໃຫ້ເຮົາເວລາເວົ້າມັນກໍຍາກໆແດ່ເນາະພີ່ນ້ອງເນາະ. ເອົາ ໜຸ່ມໂສດເຮົາບຸກໄປເຮັດງານຢູ່ວຽງຈັນຄັ້ງແລກ ເຈີວິກິດແລກເນາະພີ່ນ້ອງເນາະ. ສາມສີ່ຄົນນີ້ແຫຼະ ໝູ່ໄປໝູ່ນຳກັນ ມື້ນັ້ນກະພາກັນນອນໄຫ້ຢູ່ພີ່ນ້ອງ ເຮັດງານຢູ່ຕຶກສູງປະມານສາມສີ່ຊັ້ນເນາະ ວັນລະ 150,000 ກີບ ກະຢ້ານວ່າຊັ້ນພີ່ນ້ອງເນາະ. ກະ ໂອ້ຍ ອັນນີ້ກະຈັກຊິເວົ້າເຖິງກ່າວເຖິງແບບໃດເນາະພີ່ນ້ອງເນາະ. ມີແຕ່ວ່າອົດທົນສູ້ເອົາ ແຕ່ວ່າຢາກພາກັນມາ ແຕ່ວ່າຫາເງິນຄ່າລົດບໍ່ມີໃນຕອນນີ້ພີ່ນ້ອງເນາະ. ເພາະວ່າເຂົາເຈົ້າຫາກໍຂຶ້ນໄປ ແລ້ວກໍລາຍວັນລາຍຈ່າຍກໍຈັກບໍ່ຮູ້ວ່ານາຍຈ້າງຈັກຊິຈ່າຍໃຫ້ຫຼືບໍ່ເນາະພີ່ນ້ອງເນາະ. ເອົາ ອັນນີ້ກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ວັນເວລາວ່າງກ່ອນ ດຽວຈັ່ງຊິໂທຫາທາງນ້ອງເພິ່ນອີກເນາະ. ດຽວບໍ່ຊຽງພ່ວງໄປພຸ້ນກ່ອນ ໄປນີ້ໄປຫາທາງນ້ອງຫຼໍ່ແຄກ່ອນເນາະພີ່ນ້ອງເນາະ. ພຸ້ນລະ ຢູ່ບ້ານເຮືອນຊານ ອາດຈະມາແຕ່ທາງໄຮ່ທາງສວນນັ້ນລະພີ່ນ້ອງເນາະ. ໂອ້ ກ້ວຍເນາະ ພຸ້ນແລ້ວນີ້ເປັນປ່ຽງຢູ່. ມາແລ້ວບໍ່ແມ່? ອ້າຍ ບໍ່ໄດ້ໄປເບິ່ງຊ້ຳເນາະ ແຕ່ໄຮ່ເນາະ. ເອົາ ມາພີ້ກ່ອນ ຊື້ອັນນີ້ພີ່ນ້ອງ ຊື້ນ້ຳມາ ນ້ຳເຢັນໆ ວ່າຊິໃຫ້ນ້ອງເພິ່ນນັ້ນກັບທາງແມ່ຕູ້ລາວ. ແຕ່ວ່າບໍ່ທັນແລ້ວພີ່ນ້ອງ ທ່ຽງແລ້ວ. ໂອ້ ຢູ່ໃສລະ? ໂອ້ຍເນາະ ເອົາ ໂດຍໆ ໄປບໍ່ທັນຊ້ຳເນາະ. ໂດຍ ຫາກະມານີ້ບໍ່ນ້ອງ? ໂດຍ. ມາ ໂດຍໆ ເອົາ ເບິ່ງເດີ ສາວບໍ່ຊຽງ ໂທດ ອັນນີ້ໄມກ່ອນ. ໂດຍ. ພໍດີເອົາລົດໄປເຕີມລົມເຊັກອັນລົດແດ່ ກໍເລີຍໄປບໍ່ທັນຊ້ຳ. ໄປຕອນແລງອີກ. ແຕ່ວ່າຕອນແລງຍັງຊິໄປຢູ່ເນາະ? ໂດຍ. ໂອ້ ຍັງຊິໄປຢູ່. ໂດຍໆ ເນາະ. ມັນຍັງຊະນີ້ ຄືໝຸ່ນແທ້. ຈັກເຊື້ອຕົວໃດ ເອົາໄວ້ ປຽກໆເບິດເລີຍນີ້. ເຫື່ອບໍ່ຄືນ້ຳ? ໂດຍ ເຫື່ອ. ເຫື່ອອັນເຮັດວຽກຫັ້ນບໍ່ນີ້ນະ? ໂດຍ. ຫາຫຍັງເກາະເນາະ? ຫາເຊື້ອລາວໄວ້ກັບໄຟ ຊິດັງໄຟ. ເອົາ ມາເດີສາວບັດນີ້ ຢູ່ໃສເດ້ເນາະ ວ່າຊິດັງໄຟ. ໂດຍ. ຈັກອີໃສລາວໄວ້. ເຫັນຢູ່ໃນຖົງເສື້ອບໍ່? ໂດຍ. ເຫັນບໍ່? ໂອ້ຍ ມັນ ຄັນວ່າຄົນສູບຢານີ້ກໍຊິຍື່ນໃຫ້ປັບໂລດລອກພີ່ນ້ອງ. ນີ້ເຮົາບັດຄົນບໍ່ໄດ້ສູບຢາ. ຈັກເຊື້ອຕົວໃດລາວໄວ້. ບໍ່ແມ່ນລາວຖືໄປນຳບໍ່ແມ່? ເຈົ້າຖືໄປພຸ້ນບໍ່ຈັກ? ບໍ່ ລາວວ່າເອົາໄວ້ຢູ່ຖົງເສື້ອສີຂຽວ ແຕ່ບໍ່ເຫັນ. ບໍ່ເຫັນບໍ່? ເອົ້າ ບໍ່ເຫັນ ເຮັດຈັ່ງໃດຊະບາດນີ້? ໄປເອົາອັນນັ້ນກໍໄດ້ລະ ບໍ່ມີບໍ່? ຢູ່ນີ້. ຮະ ເຫັນແລ້ວ ເຫັນແລ້ວ. ໂອ້ຍ ເອົາໄວ້ຢູ່ຖົງເສື້ອ ຊິລວກໝີ່. ຕົ້ມໝີ່ບໍ່? ໂດຍ. ເນາະ ເອົ້າ ຊຽງກໍບໍ່ໄດ້ຊື້ກັບເຂົ້າວ່າຊັ້ນ ຕອນທີແລກມີແຕ່ຊື້ນ້ຳ ນຶກວ່າຊິໄປພຸ້ນຊິເນາະ. ໂດຍ. ເດີນ້ອງເດີ ສະເດີນ້ຳນີ້ ເອົາ ນ້ຳເອົາໄວ້ກິນເດີ ເວລາໄປ ໂດຍ ຂອບໃຈເດີ. ໂດຍ ໂດຍ ບໍ່ເປັນຫຍັງເຈົ້າ ຫັ້ນລະ ບັດເວລາເຈົ້າໄປຈັ່ງຫິ້ວໄປພຸ້ນ. ໂດຍ. ເອົາໄປກິນ ຫຼືວ່າກິນຢູ່ນີ້ກໍໄດ້ເນາະ. ຊິລວກໝີ່ໃຊ່ບໍ່ນີ້ນະ? ໂດຍ ຊິລວກໝີ່. ຍັງຫຼາຍຢູ່ບໍ່ທາງ? ຍັງຫຼາຍຢູ່ ຍັງໄດ້ສີ່ມື້. ອີກສີ່ມື້. ໂດຍ. ເອີ ພໍແຮງໄດ້ເນາະ ເສື້ອຜ້າລາວຈົນປຽກເບິດພີ່ນ້ອງ. ບໍ່ ມັນຮ້ອນແຮງເນາະມື້ນີ້ເນາະ. ຮ້ອນ ຮ້ອນແຮງ ແດດແຮງມື້ນີ້. ຍອມຮັບຢູ່ມື້ນີ້ ແດດຮ້ອນແບບແສບບີໆເລີຍ. ຕັດໄມ້ມີແຕ່ຫຼາຍໆ ມັນມີແຕ່ກົກໃຫຍ່. ຊ່ວງແລງໆ ຍັງຊິໄປອີກຢູ່ເນາະ. ໂດຍ. ເອີ ເອົາ ຈະຟັງເບິ່ງຕອນແລງພຸ້ນແຫຼະພີ່ນ້ອງ ຈັ່ງໄປຕິດຕາມເບິ່ງ. ອັນນີ້ກະໂທດິນນຳທາງນ້ອງສອນກີ້ນີ້ ອັນນັ້ນກະ ຈັກຢູ່ບໍ່ນ້ອງສອນ? ຢູ່ບ້ານນີ້ບໍ່? ບ້ານ ຢູ່ບ້ານສະແລວ. ບໍ່ຮູ້. ເຄີຍເບິ່ງຄລິບຢູ່ບໍ່? ເຄີຍເຫັນລາວຢູ່ບໍ່? ນ້ອງສອນ. ບໍ່. ໄວລຸ້ນແດ່ ໂສດຄືກັນ. ຄັນຊິເວົ້າກະຍົກຕົວຢ່າງກະເປັນແບບດຽວກັນກັບຄອບຄົວເຈົ້າເດີ ນັ້ນກະ ລາວກະຢູ່ກັບພໍ່ສອງຄົນ. ເອີ. ເຈົ້າກະຢູ່ກັບແມ່ສອງຄົນ. ເຮືອນລາວກະຊຸມອ້າຍນີ້ ໂອ້ຍ ຕໍ່ເຕີມໃຫ້ ໂອ້ ງາມແລ້ວ. ເບື້ອງນີ້ຫຼືເບື້ອງເທິງ? ຢູ່ ຄັນເຮົາຂຶ້ນໄປນະ ຢູ່ຊ້າຍມື ຕິດກັບເຮືອນ ອັນໝ່ອງໃນບ້ານໜ້ອຍໜຶ່ງນະ ຫຍັບລົງມາໜ້ອຍໜຶ່ງ ຫຼັງສີແດງຫັ້ນເດ້. ຫຼັງ ສັງເກດເບິ່ງເດີ. ຕິດທາງບໍ່? ເອົາ ຕິດທາງ ແຕ່ວ່າ ບໍ່ເຄີຍເຂົ້າ ເຂົ້າແຕ່ທາງເທິງ. ເປັນແບບດຽວກັນແຫຼະກັບເຈົ້າ ເຈົ້າກໍຢູ່ກັບແມ່ ທາງນັ້ນກໍຢູ່ກັບພໍ່. ພໍ່ກັບພໍ່ອາຍຸສ່ຳກັນກັບແມ່ເຈົ້າກະ ພໍ່ລາວກໍເຖົ້າຄືກັນ ເຖົ້າຄືກັນ. ເອີ ພໍ່ລາວນີ້ຊິມັກສາຍເມົາແດ່ຈັກໜ້ອຍ. ອັນນີ້ຜູ້ຍິງ ລາວບໍ່ໄດ້ເມົາ. ແຕ່ບໍ່ເຄີຍເຫັນກັນເນາະ. ໂດຍ ບໍ່ເຄີຍເຫັນ ບໍ່ຄ່ອຍໄປປານໃດ. ໄປເຮັດງານຢູ່ວຽງໄດ້ສອງສາມມື້ແລ້ວ ໂທຫຼິ້ນນຳກິນອີກໂລດ ຈັກແນວໃດແລ້ວ ວ່າຢາກລົງມາເລີຍ. ມັນເຮັດງານບໍ່ໄຫວບໍ່ ຫຼືວ່າຈັ່ງໃດແຫຼະ. ລາວເຮັດຢູ່ວຽງບໍ່? ລາວເຮັດວຽກຫຍັງ? ງານກໍ່ສ້າງ. ໂດຍ. ງານກໍ່ສ້າງ ມັນຂຶ້ນໄປສອງສາມສີ່ຊັ້ນ ຂຶ້ນຫຼັງຄົງຫຼັງຄາ ປີນ. ລາວກໍເຮັດຄືຜູ້ຊາຍເຮັດເນາະ ລາວກໍເຮັດເຮືອນບໍ່? ກໍ່ສ້າງເຮືອນບໍ່ ຫຼືອີ່ຫຍັງ? ລາວ ເປັນກຳມະກອນນີ້ແຫຼະ ເປັນກຳມະກອນນຳເຂົາເຈົ້າ ກ່ຽວກັບສ້າງເທປູນເທຫຍັງນີ້ເດ້. ລາວເປັນຜູ້ຍິງເນາະ? ຜູ້ຊາຍເດ້. ຜູ້ຊາຍ ຄິດວ່າຜູ້ຍິງ. ເປັນຜູ້ຊາຍ ເຈົ້າຄິດວ່າຜູ້ຍິງບໍ່? ເອີເນາະ ເປັນຜູ້ຊາຍ ອາຍຸກໍປະມານນີ້ແຫຼະ 21 ປາຍ ກໍ 22 ນີ້ແຫຼະ ລຸ້ນນີ້ແຫຼະ ແຕ່ເປັນໄວລຸ້ນ. ເຮັດງານນີ້ ໂອ້ ບໍ່ໄດ້ແຕກຕ່າງເດ້ກັນກັບເຈົ້ານີ້ກັນ ວຽກງານລາວກໍສວນມັນລາວກໍບັກກວ້າງໜຶ່ງ ສວນກ້ວຍກໍກວ້າງ. ລາວກໍລ້ຽງພໍ່ເນາະ. ແມ່ນລະ ແບບດຽວກັນ ແບບດຽວກັນນັ້ນແຫຼະກັບເຈົ້າຫັ້ນແຫຼະ ກໍຢູ່ ລາວລຸ້ນນ້ອງ. ເອີ ແຕ່ວ່າລຸ້ນນ້ອງຄືວ່າຫັ້ນແຫຼະ 24 ປີ ລຸ້ນເອື້ອຍ. ເນາະ ເອົາ ຕົ້ມໝີ່ບັດນີ້ເນາະ. ໂດຍ. ເອີ ກິນເຂົ້າແລ້ວບັດນີ້ ຊ່ວງແລງໆ ພຸ້ນລະຈັ່ງໄປຕໍ່. ໂດຍ 2 ໂມງໄປ. ໃຫ້ອາກາດມັນເຢັນໆ ແດ່ຈັກໜ້ອຍເນາະ ມັນ 1 ໂມງມັນແຮງ ມັນຮ້ອນແຮງ ແດດ ໄຫວເລີຍເນາະ. ໂດຍ. ໄປນຳກັນຄືເກົ່າສອງຄົນກັບແມ່. ໂດຍ ໄປກັບແມ່ສອງຄົນ. ໂອ້ ໂພດນີ້ເນາະ ໄປໜ້ອຍເນາະ. ໄປ ເຮົາຕົ້ມໂລດລະ ໄປ. ໂດຍ. ນຳກັນນັ້ນແຫຼະ. ອັນຕົ້ມນີ້ບໍ່ ໃສ່ໝໍ້ນີ້ບໍ່? ໝໍ້ຍັງບໍ່ທັນລ້າງ. ເອົາ ລ້າງໂລດລະ. ດອກແຄພີ່ນ້ອງເນາະ ເວົ້າແລ້ວກະ ທາງພີ່ນ້ອງ FC ເພິ່ນວ່າ ປ່ຽນເປັນຊື່ນ້ອງຫຼອກແຄຊະເດີວ່າຊັ້ນ. ເຫັນຢູ່ເຮືອນມີຫຼອກແຄບໍ່ພີ່ນ້ອງເອີຍເນາະ ກໍເລີຍວ່າ ນ້ອງຫຼອກແຄກໍໄດ້ ນ້ອງຫຼອກແຄຊະເປັນຫຍັງວ່າຊັ້ນເນາະ. ນ້ອງລາບັດຄືວ່າອັນນີ້ວ່າຊັ້ນ ກໍຫຼາຍຄົນຢູ່ໄດ໋ພີ່ນ້ອງ ຄຳຕອບຄອມເມັນມາ ໂອ້ ເນາະ. ຫ້ອງດອກແຄກໍໄດ້. ເອົ້າ ຢ້ານບໍ່ຜິດ ບໍ່ຜິດບໍ່? ບໍ່ ບໍ່ຜິດ. ໂອເຄເນາະ. ໂດຍ ຫ້ອງດອກແຄກໍໄດ້. ບໍ່ຄ່ອຍໄດ້ຍິນໄດ້ຊື່ດອກແຄຄົນເດ້. ຄົນໃນບ້ານນີ້ບໍ່ມີບໍ່? ບໍ່ມີ. ສ່ວນຫຼາຍນີ້ກໍຊື່ແບບທົ່ວໆໄປເນາະ. ນ້ອງດອກແຄ. ໃສ່ ບໍ່ໄດ້ມີສະໄລໃສ່ບໍ່ນ້ອງ? ບໍ່ມີ. ອໍ ລ້າງແບບໃສ່ນ້ຳໂຫຼນໆເລີຍເນາະ. ໂດຍ. ອັນນ້ຳໃຊ້ນີ້ກໍແມ່ນໝ່ອງດຽວກັນພຸ້ນບໍ່? ເຈົ້າຂາບໄປຕັກຢູ່ພຸ້ນບໍ່? ໂດຍ ຕັກຢູ່ພຸ້ນ. ນ້ຳກິນນີ້ກໍໝ່ອງດຽວກັນ? ໂດຍ ກິນນ້ຳຫ້ວຍເລີຍ. ດຽວກັນເລີຍເນາະ. ໂດຍ. ເອົາ ຕົ້ມໝີ່ພີ່ນ້ອງເອີຍ ຕົ້ມຈັກຫໍ່ເດ້ມື້ນີ້ເນາະ. ກິນນຳກັນກັບແມ່ສອງຄົນບໍ່? ໂດຍ ກິນກັບແມ່ສອງຄົນ. ໃສ່ຫາຫຍັງບາດນີ້? ຫາຜ້າໝໍ້. ເອົາຜ້າໝໍ້. ໂດຍ. ກິນເຂົ້າຕົ້ມໝີ່ພັນນັ້ນກົກໄມ້ເນາະ. ໂອ້ ມັນຊິມີແຮງຢູ່ບໍ່ນີ້? ມີເຫື່ອມີແຮງຢູ່ບໍ່ນີ້? ເມື່ອຍແລ້ວເນາະ. ອັນເຂົ້ານ້ຳນີ້ ເວລາອັນນີ້ນີ້ ຕຳເອົາບໍ່ນ້ອງ ຫຼືວ່າໄປສີເອົາ? ໄປສີເອົາ. ໄປສີ ໂຮງສີນ້ອຍບໍ່? ຢູ່ບ້ານກະດັບ. ໂຮງສີໃຫຍ່ບໍ່? ໂຮງສີນ້ອຍເຂົາ. ເອົາ ນຶກວ່າອັນຕຳມັນນະເນາະ. ໂດຍ ມີ ເຮັດແຕ່ວຽກກໍເລີຍບໍ່ມີເວລາຕຳເມື່ອຍ. ແຕ່ເກົ່ານີ້ກໍຕຳຢູ່ບໍ່? ແຕ່ເກົ່າບໍ່ ຄັນບໍ່ໄດ້ເຮັດວຽກກໍຕຳ. ຄັນບໍ່ໄດ້ເຮັດວຽກນີ້ກໍຕຳຢູ່ເນາະ. ໂດຍ. ໂອ້ ຄັນສີຕະຫຼອດກໍບໍ່ມີເງິນ. ສີນີ້ກໍຈ້າງນີ້ກໍແພງຢູ່ເດ້ເນາະ. ໂດຍ. ສອບເທົ່າໃດເຂົາເຈົ້າເອົາ? 30 ພັນ. ສອບໜຶ່ງໃດ? ໂດຍ. ອ້າ ມັນຊ່ຳຊື້ເຂົ້າແລ້ວເນາະ. ໂດຍ ເຂົາ ຄັນສອງເທື່ອເຂົາ 40 ພັນເຂົາເອົາ ອັນນີ້ເທື່ອໜຶ່ງ. ເອົາເນາະ ຕ້ອງມີເຂົ້າກິນນ້ຳ ໂອ້ຍ. ໄດ້ກິນຕອນແລງ. ອັນນັ້ນເນາະ ຟັງເບິ່ງຊ່ວງແລງໄດ້ ຊິເຂົ້າໄປຢ້ຽມຢາມເບິ່ງເທື່ອໜຶ່ງເນາະ. ໂດຍ. ວ່າມັນແດດຮ້ອນແຮງພີ່ນ້ອງ ວ່າຢາກເຫັນຕອນເຮັດວຽກແດ່ເນາະ. ໂດຍ. ໃຫ້ພີ່ໃຫ້ນ້ອງເບິ່ງນຳກັນຫັ້ນນະພີ່ນ້ອງເອີຍ. ເຮັດວຽກເຮັດງານ ເຮັດອາຍ ຍິ້ມຕະຫຼອດເນາະ. ຍິ້ມຕະຫຼອດ ບໍ່ຍິ້ມ. ໄປໃສກໍແບບຊີ້ບໍ່ ເວລາເວົ້າກັບໝູ່ກະ? ບໍ່. ເອົ້າ ຕັ້ງແຕ່ເຂົ້າກ້ອງມານີ້ຍິ້ມຫົວຕະຫຼອດເລີຍພີ່ນ້ອງ. ບໍ່ຮູ້ຈັກເມື່ອຍນະເບິ່ງນີ້ເນາະ. ເວລາເມື່ອຍນີ້ກໍໜ້າບູດຄຽດຢູ່ບໍ່? ບໍ່. ເອົ້າ ເປັນໄດຊະ? ກໍຢູ່ແບບນີ້. ຍິ້ມບໍ່? ແຕ່ບໍ່ໄດ້ຍິ້ມ ຢູ່ຊື່ໆ. ເອົາ ດີແຫຼະເນາະ ເປັນຄົນອາລົມດີ ຍິ້ມຕະຫຼອດເນາະ. ທັງພີ່ນ້ອງ FC ວ່າ ໂອ້ຍ ພູດຈາດີ ມາລະຍາດດີ ແລ້ວກໍຍິ້ມຕະຫຼອດວ່າຊັ້ນເນາະ. ເອົາ ຫັ້ນແຫຼະພີ່ນ້ອງ ມື້ນີ້ກະມາຖ່າຍໃຫ້ພີ່ໃຫ້ນ້ອງຕິດຕາມຮັບຊົມເບິ່ງນຳກັນອີກ. ກຳລັງຊິຕົ້ມໝີ່ກິນເຂົ້າທ່ຽງເນາະ. ເອົາ ສຳມີແຕ່ວ່າຊ່ວງແລງໆເດີນ້ອງເດີ. ໂດຍ. ອາດຊິມາ ອັນນ່າ ເຂົ້າໄປຖ່າຍທຳເບິ່ງເນາະ. ໂດຍ. ໝ່ອງອັນນ່າ ທາງໄຮ່ປູກເຂົ້າພີ່ນ້ອງເອີຍ. ຫັ້ນແຫຼະ ໝ່ອງທີ່ເຮົາໄປເບິ່ງນຳກັນຊ່ວງປະມານແລງໆມື້ວານນີ້ແຫຼະເນາະ. ນະ ດຽວຈົບນີ້ກໍບໍ່ຊຽງກໍຊິໄປເບິ່ງທາງຕໍ່ຫ້ອງນ້ຳຫ້ອງໃນທາງນ້ອງວຽງກ່ອນເນາະ. ໂດຍ. ອັນເວລາໄປຫ້ອງນ້ຳໄດ້ໃສ ໄປໃສນີ້ນະ? ຄັນເຂົ້າຫ້ອງນ້ຳມາໄປປ່າ. ເຂົ້າປ່າບໍ່? ໂດຍ. ອໍ ບໍ່ມີຫ້ອງນ້ຳ. ໄປທາງໃດປ່າຫັ້ນລະ ສ່ວນຫຼາຍ? ທາງພຸ້ນ. ທາງເຮົາໄປມື້ວານນີ້ບໍ່? ບໍ່ ທາງສວນມັນ. ທາງສວນມັນ. ໂດຍ. ເອົາລົງທາງນີ້ໄດ້ຊະ ບໍ່ໄດ້ບໍ່ ໃກ້ໆແຖວນີ້ນີ້? ບໍ່ ອັນນີ້ເຂົາເຮັດໄຮ່ ເຂົາບໍ່ໃຫ້ໄປຖ່າຍ. ອໍ ເອົາຂຸດ ສຽມຂຸດເອົາບໍ່ໄດ້ບໍ່? ຂີ້ຄ້ານນີ້. ໂອ້ຍ ບໍ່ໄດ້ ຂຸດເອົາໄດ້ ຂຸດແລ້ວຝັງເອົາ ມັນຈັ່ງງ່າຍ. ເວລາຄົນມານີ້ຈັ່ງບໍ່ເຈີເດ້ ບໍ່ຢຽບລະເບີດ. ໂອ້ຍ ແຮງແຫຼະພີ່ນ້ອງເອີຍ. ຂີ້ຄ້ານ ຖືສຽມຂຸດ. ໂອເຄ ໂອເຄ ສະໄປ ດຽວອ້າຍມາຢ້ຽມຢາມໃໝ່ເດີ. ໂດຍ. ຫາກິນເຂົ້າກິນນ້ຳເນາະ. ໂດຍ. ໂດຍໆ ເອົາ ສະບາຍດີນ້ອງເດີ. ສະບາຍດີ. ອ່ະ ແລະພີ່ນ້ອງເອີຍ ດຽວຈັ່ງຊິເຂົ້າມາຢ້ຽມຢາມທາງນ້ອງເພິ່ນໃໝ່ ເພາະວ່າຊ່ວງເວລາທ່ຽງກິນເຂົ້າກິນນ້ຳເນາະ. ປະ ແລ້ວແດດມັນຮ້ອນເອົ້າແຮງພີ່ນ້ອງເນາະ. ປ້າ ຟ້າຝົນຕົກລົງມານີ້ກໍຊົງຊິເຢັນຈ່ອຍໆ ໄຄແດ່ຈັກໜ້ອຍຢູ່ດອກພີ່ນ້ອງ ແຕ່ວ່າມັນແດດແຮງເນາະພີ່ນ້ອງເນາະ. ປະເນາະ ມື້ນີ້ກໍມາພ່ວງ ຫຼັງຈາກພູດຄຸຍກັບທາງນ້ອງສອນ ແລ້ວກໍມາຫາທາງນ້ອງດອກແຄເນາະພີ່ນ້ອງເນາະ. ຈະໄດ້ຮຽກຊື່ນີ້ໄດ້ບາດນີ້ພີ່ນ້ອງເອີຍເນາະ. ເອົາເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ກະດຽວຈັ່ງມາຢ້ຽມຢາມອັບເດດໃໝ່ ຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ຄລິບນີ້ລາໄປກ່ອນເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.